ນີ້ຄືວິທີທີ່ຮ່າງກາຍເບີນໄຂມັນໄດ້ເປັນ 10 ເທົ່າ. ໃຜທີ່ມີບັນຫານ້ຳໜັກບໍ່ລົງ, ພຸງຍ້ອຍ, ຫິວບ່ອຍ, ກິນຈຸກຈິກ, ກິນເທົ່າໃດກໍບໍ່ອີ່ມ, ຈົບຄລິບນີ້ແລ້ວເຈົ້າຈະເຂົ້າໃຈທັນທີ. ບັນຫາມັນບໍ່ແມ່ນແຕ່ອາຫານ, ແຕ່ມັນເປັນສິ່ງທີ່ເອີ້ນວ່າຮໍໂມນອິນຊູລິນ ທີ່ຄວບຄຸມການເຜົາຜານໄຂມັນໃນຮ່າງກາຍ. ເມື່ອອິນຊູລິນຕ່ຳ, ຮ່າງກາຍຈະດຶງເອົາໄຂມັນມາໃຊ້ເປັນພະລັງງານ, ໄຂມັນຈະຖືກເຜົາຜານອອກ. ເມື່ອອິນຊູລິນສູງ, ຮ່າງກາຍຈະດຶງເອົາໄຂມັນມາໃຊ້ເປັນພະລັງງານບໍ່ໄດ້. ເຮົາກໍຈະເພຍ, ຫິວຕະຫຼອດເວລາ, ກິນຕະຫຼອດເວລາ, ຮ່າງກາຍກໍຈະກັບໄປສະສົມໄຂມັນອີກ. ແລ້ວເມື່ອໃດທີ່ເຮົາເຮັດ intermittent fasting, ອິນຊູລິນໃນຮ່າງກາຍຂອງເຮົາຈະຄ່ອຍໆລົດລົງຢ່າງເປັນທຳມະຊາດ, ເໝືອນເຈົ້າເປີດສະວິດການເຜົາຜານໄຂມັນໃນຮ່າງກາຍ. ຢາກຮູ້ວິທີລົດອິນຊູລິນເຫັນຜົນຈິງ, ຢ່າລືມກົດຕິດຕາມອ້າຍໄພໄວ້ນະ. ຫຼືວ່າຜູ້ໃດນ້ອງໆໜຸ່ມໆທີ່ວ່າກຳລັງເຮັດ IF ຢູ່, ໄດ້ຜົນລັບແນວໃດ ຄອມເມັນມາແບ່ງປັນດ້ວຍນະ.